ສະບາຍດີຜູ້ສາວ. ສະບາຍດີ. ຊິມາຈ່າຍເງິນກາແຟເທົ່າໃດເກາະ? 35. ໂອ້ ຜູ້ສາວຍົມມະລາດບໍ່ນີ້? ໂດຍ. ປາດ ຜູ້ງາມເນາະ ແກ້ມແດງເປີ້ນເວີນເລີຍທຸກຄົນ. ໄປບໍ່ ໄປທ່ຽວຖ້ຳກອງລອນນຳກັນ? ກະເຮັດກາເຟ. ອໍ ກະເຮັດກາເຟ. ດຽວວ່າງໆຄ່ອຍໄປນຳກັນເນາະ. ໂດຍ. ໃສແດ່ຜູ້ສາວນະ? ໃຫ້ເບິ່ງແດ່ດູ ຜູ້ສາວຍົມມະລາດນະ. ມາພີ້ແດ່ ໃຫ້ເຫັນໜ້າແດ່. ໂອ້ຍ ເດີນທາງມາຕັ້ງໄກເນາະ ຫາກະໄດ້ພໍ້ຜູ້ສາວຢູ່ໃນຮ້ານກາແຟນີ້ເນາະ. ເລາະມາຕາມທາງມີແຕ່ພູເຂົາເນາະ ບໍ່ໄດ້ພໍ້ຜູ້ສາວຈັກຄົນເລີຍ. ມາບັດນີ້ມາພໍ້ຢູ່ໃນຮ້ານຄ້ານີ້ເນາະ. ຜູ້ງາມອີ່ຫຼີ. ຜູ້ນີ້ຊື່ຫຍັງນີ້? ຊື່ຈອມ. ຊື່ຈອມເນາະ. ໂອ້ ຊື່ຈອມເນາະທຸກຄົນ ນ້ອງຈອມ. ໄປຮອດອັນຖ້ຳກອງລໍອີກໄກບໍ່? ອີກໄກບໍ່ແມ່? ກະບໍ່ຮູ້ ຈະຮອດ ກະບໍ່ຮູ້ບໍ່? ຂ້ອຍຊື້ມາຕາມທາງ ແຕ່ວ່າກະເລີຍວ່າຈັກຊິໄປເຮັດກິນໃສນະ. ມະເຂືອ ໃຫ້ແມ່ໄປເຮັດກິນຊະ. ພີ່ນ້ອງ ອູ້ ສຸດຍອດ ສຸດຍອດ. ອູ້ ເຢັນສົດຊື່ນແຮງທຸກຄົນ. ອ້າວ ພີ່ນ້ອງ ຕອນນີ້ບ່າວລາເອັກກະມາຮອດທີ່ວິວນ້ຳເທີນເນາະ ຂອງເມືອງຍົມມະລາດ ແຂວງຄຳມ່ວນ ທຸກຄົນ. ເປັນຄັ້ງທີສອງແລ້ວເນາະ ທີ່ລາເອັກໄດ້ມາເນາະ ເຂດນີ້ເນາະ. ໂອ້ ແຕ່ວ່າເສຍດາຍ ນ້ຳຊິຂຸ່ນໆແດ່ ເພາະວ່າຝົນຕົກເນາະທຸກຄົນເນາະ. ເບິ່ງ ໂຕ ເຫັນບໍ່ພີ່ນ້ອງ? ນີ້ ລາເອັກໄປຕອນນັ້ນນະ ນ້ຳໃສດີເນາະ ຂຽວຄັກທຸກຄົນເນາະ. ນີ້ ເຫັນບໍ່? ວິວນ້ຳເທີນທຸກຄົນ. ຫູ ສຸດຍອດທຸກຄົນ. ລາເອັກກະກາຍໝ່ອງຊົມວິວນ້ຳເທີນເນາະ ໜ້ອຍໜຶ່ງເນາະ. ກະເປັນຮ້ານຂາຍກາເຟ ຫຼືວ່າຂາຍພວກອັນນົມຊາຂຽວອີ່ຫຍັງຕ່າງໆນີ້ແຫຼະເນາະ. ດຽວລາເອັກຈະພາທຸກຄົນເຂົ້າຮ້ານນຳກັນເດີ. ມີຊາຂຽວ? ມີ ເອົາເຢັນຫຼືປັ່ນ? ຮະ? ເອົາເຢັນຫຼືປັ່ນ? ເອົາເຢັນ. ຊາຂຽວເຢັນ. ເທົ່າໃດລະ? ລົງບິນດຽວກັນກັບອ້າຍຜູ້ສັ່ງກາເຟເມື່ອກີ້ເລີຍບໍ? ລົງບິນດຽວກັນ. ແມ່ນໆ ບິນດຽວກັນເລີຍ. ຊາຂຽວເຢັນເນາະ. ແມ່ນ. ຊາຂຽວເຢັນ 35. 35 ໂອເຄ. ໝ່ອງນັ່ງກິນກາແຟຊິວ. ນີ້ທຸກຄົນ ອາກາດເຢັນດີຂະໜາດເລີຍ. ດຽວເຮົາກຳລັງສັ່ງກາແຟເນາະ ສັ່ງຊາຂຽວເນາະ ແລ້ວກະມານັ່ງພັກຜ່ອນຈັກຄາວໜຶ່ງ ແລ້ວກະລາເອັກຈັ່ງຊິຄ່ອຍເດີນທາງເນາະທຸກຄົນເນາະ. ທຸກຄົນ ອາກາດຮ້ອນກໍເລີຍແວະມາພັກຈັກປະມານ 10 ຫຼືວ່າ 15 ນາທີເນາະ ຈັ່ງຊິຄ່ອຍເດີນທາງຕໍ່ທຸກຄົນ. ອາກາດນີ້ຮ້ອນຄັກອີ່ຫຼີທຸກຄົນ. ເບິ່ງທາງນອກນະ ເຫັນບໍ່ ຈົນເຫຼື້ອມ ຈົນບໍ່ເຫັນຫຍັງເລີຍເດ້ທຸກຄົນ. ນີ້ ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ຈຸດພັກລົດເນາະ ຫຼືວ່າໝ່ອງພັກນະ ຕິດກັບນ້ຳເທີນເນາະ ປະມານ 50 ແມັດ ຫຼືວ່າ 20 ແມັດເນາະ ຈາກວິວນ້ຳເທີນທຸກຄົນ. ກໍຊິມີໝ່ອງພັກກິນກາແຟເນາະ ກິນນ້ຳເຢັນອີ່ຫຍັງຕ່າງໆເນາະ ຢູ່ໃນຮ້ານ ຄ້າຍໆກັບອາເມຊອນປະມານນີ້ແຫຼະເນາະ. ນີ້ລາເອັກກໍສັ່ງໄປຊາຂຽວເນາະ ນົມຊາຂຽວ 35,000 ກີບທຸກຄົນເນາະ. ຈຸດປະສົງລາເອັກທີ່ຢາກໄປກໍຄືຢາກໄປຖ້ຳກອງລໍເນາະທຸກຄົນເນາະ. ຢາກໄປເຫັນເນາະ ຖ້ຳກອງລໍທີ່ເຂົາເຈົ້າມາທ່ຽວຫຼາຍ ເຂົາເຈົ້າວ່າມັນເປັນຖ້ຳທີ່ງາມເນາະທຸກຄົນເນາະ. ຊຶ່ງລາເອັກກະຍັງບໍ່ເຄີຍໄປ ແຕ່ວ່າເຫັນໃນຄລິບອີ່ຫຍັງຕ່າງໆເນາະ. ວັນນີ້ເຮົາກະຊິໄດ້ເດີນທາງນຳກັນເດີທຸກຄົນເດີ. ແລ້ວເຮົານັ່ງພັກຜ່ອນກິນກາແຟ ຫຼືວ່ານົມຊາຂຽວເຢັນໆກ່ອນ ຈັ່ງຄ່ອຍອອກເດີນທາງ ເພາະວ່າອາກາດມັນຮ້ອນແຮງເນາະຕອນນີ້ນະ. ຮ້ອນບັກຄັກເລີຍເນາະ ຝົນບໍ່ຕົກຄືກັນ ດັ່ງນີ້ກໍໄດ້ທຸກຄົນ. ນັ່ງກິນກາແຟແລ້ວກໍນັ່ງຊົມວິວທາງພຸ້ນກໍ ໂອ້ ຄັກເນາະ. ທາງນີ້ມີແຕ່ພູເຂົາແບບສູງເນາະທຸກຄົນເນາະ. ປ້າ ສຸດຍອດເລີຍ ສຸດຍອດເນາະ. ລາເອັກແບບລຸຍດ່ຽວນະ ແບບທັງໆທີ່ຕົວເອງບໍ່ເຄີຍມາເນາະ ແຕ່ວ່າລຸຍດ່ຽວມາຕາມແມັບ ຕາມກູເກີນຊີ້ນະທຸກຄົນເນາະ. ແຕ່ກໍມາຖືກເສີຍທຸກຄົນເນາະ. ລາເອັກກໍເຄີຍ ຄີຍຢູ່ແຕ່ເນາະ ເຄີຍຢູ່ໃນເມືອງເຊໂປນ ກໍບໍ່ເຄີຍເຫັນພູເຂົາເນາະ ແຕ່ພໍໄດ້ເຫັນພູເຂົາແລ້ວແບບຕົກໃຈທຸກຄົນ ຄິດວ່າຕົວເອງນະຢູ່ໃນຝັນອີ່ຫຍັງປະມານນີ້ເນາະ. ວ້າ ສຸດຍອດເລີຍເນາະ ແລະເອັກເຫັນມຸມໃດຫຼາຍໆມຸມທີ່ຕາມຖະໜົນຫົນທາງກໍເກັບໄປຕະຫຼອດເລີຍທຸກຄົນເນາະ ໄວ້ລົງແລ້ວກໍໃຫ້ທຸກຄົນໄດ້ເບິ່ງນຳກັນເນາະ. ເອົາ ທຸກຄົນ ຫຼັງຈາກທີ່ລາເອັກນະໄດ້ນັ່ງພັກຜ່ອນ ແລ້ວກະກິນກາແຟຊິວປະມານ 15 ນາທີ ຫຼືວ່າ 20 ນາທີເນາະ ຕອນນີ້ກະຊິອອກໄປ ຊິໄປຖ້ຳກອງລໍແລ້ວທຸກຄົນ. ດຽວເຮົາມາຈ່າຍເງິນໃຫ້ຜູ້ສາວທີ່ຂາຍກາແຟກ່ອນເນາະ. ສະບາຍດີຜູ້ສາວ. ສະບາຍດີ. ຊິມາຈ່າຍເງິນກາແຟເທົ່າໃດເກາະ? 35. ໂອ້ ຜູ້ສາວຍົມມະລາດບໍ່ນີ້? ໂດຍ. ປາດ ຜູ້ງາມເນາະ ແກ້ມແດງເປິນເວິນເລີຍທຸກຄົນ. ມີຜູ້ບ່າວແລ້ວຕິນີ້? ຍັງໂສດບໍ່? ຍັງໂສດ. ຖ້າບໍ່ຕົວະເນາະ. ໄປບໍ່ ໄປທ່ຽວຖ້ຳກອງລໍນຳກັນ? ກະເຮັດກາເຟ. ອໍ ກະເຮັດກາເຟ. ດຽວວ່າງໆຄ່ອຍໄປນຳກັນເນາະ. ໂດຍ. ອໍ ໃສແດ່ຜູ້ສາວນະ? ໃຫ້ເບິ່ງແດ່ດູ ຜູ້ສາວຍົມມະລາດນະ. ມາພີ້ແດ່ ໃຫ້ເຫັນໜ້າແດ່. ໂອ້ຍ ເດີນທາງມາຕັ້ງໄກເນາະ ຫາກໍໄດ້ພໍ້ຜູ້ສາວ ແລະ ຢູ່ໃນຮ້ານກາແຟນີ້ເນາະ. ເລາະມາຕາມທາງມີແຕ່ພູເຂົາເນາະ ບໍ່ໄດ້ພໍ້ຜູ້ສາວຈັກຄົນເລີຍ. ມາບັດນີ້ມາພໍ້ຢູ່ໃນຮ້ານຄ້ານີ້ເນາະ ຜູ້ງາມອີ່ຫຼີ. ຜູ້ນີ້ຊື່ຫຍັງນີ້? ຊື່ຈອມ. ຊື່ຈອມເນາະ. ໂອ້ ຊື່ຈອມເນາະທຸກຄົນ ນ້ອງຈອມ. ບ້ານຫຍັງເກາະ? ຢູ່ບ້ານເມືອງ. ຢູ່ບ້ານເມືອງ. ແມ່ນ ເມືອງຍົມມະລາດ. ໂອ້ ຢູ່ບ້ານເມືອງຍົມມະລາດ ແຕ່ວ່າມາເຮັດວຽກຢູ່ນີ້ເນາະ. ໂດຍ. ໂອ້ ມາເຮັດໄດ້ດົນແລ້ວບໍ່? ໄດ້ສອງສາມເດືອນ. ສອງສາມເດືອນ. ອັນນີ້ຮ້ານຫຍັງນີ້? ຮ້ານແອບອິງຄາເຟ. ອໍ ບໍ່ມີແຟນ. ບໍ່ມີແຟນເນາະ. ໂອ້ ໂອເຄ ຂອບໃຈເດີ. ດຽວເດີນທາງໄປກ່ອນ ດຽວມື້ໜ້າຖ້າມີໂອກາດມາທາງນີ້ຊິແວະມາກິນນຳອີກເດີ. ໂດຍ ຂອບໃຈ. ໂອເຄ. ໂອ້ ງາມຫຼາຍທຸກຄົນເອີຍ ເຂົາເຈົ້າດຳນາໄປໝົດແລ້ວນີ້ເນາະ. ຕອນນີ້ບ່າວລາເອັກກຳລັງຈະເດີນທາງໄປເມືອງນາກາຍເນາະ ຊິໄປຖ້ຳກອງລໍເນາະທຸກຄົນເນາະ. ກຳລັງຊິເດີນທາງ ຕອນນີ້ລຸຍດຽວ ເຫັນບໍ່ທຸກຄົນ? ກຳລັງຊິໄປຖ້ຳກອງລໍເນາະທຸກຄົນ ຈຸດປະສົງຢາກໄປເນາະ. ນີ້ ເບິ່ງວິວທົ່ງນາເນາະ ໂອ້ ງາມຫຼາຍທຸກຄົນເອີຍເນາະ. ນີ້ ໝ່ອງນີ້ນະ ເປັນອ່າງເກັບນ້ຳເຂື່ອນໄຟຟ້າຂອງເມືອງນາກາຍເນາະທຸກຄົນເນາະ. ນີ້ ໂຄດກວ້າງຂະໜາດເລີຍເນາະ ພຸ້ນຮອດເທິງພຸ້ນໃດເນາະ. ລາເອັກເຄີຍໄດ້ຖ່າຍຄລິບໃຫ້ທຸກຄົນໄດ້ເບິ່ງເທື່ອໜຶ່ງເນາະ ຕອນລາເອັກທີ່ໄປຊື້ເຄື່ອງເກົ່າກັບຄົນຫວຽດນາມຕອນນັ້ນນະ. ຖ້າທຸກຄົນເບິ່ງຄລິບລາເອັກກໍໜ້າຊິເຫັນເນາະ ລາເອັກໄປຮອດເມືອງນາກາຍໄປເທື່ອໜຶ່ງແລ້ວທຸກຄົນເນາະ ແຕ່ວ່າໄປບໍ່ຮອດເນາະ ຖ້ຳກອງລໍຍັງໄປບໍ່ຮອດເທື່ອເດີເນາະ. ໂອ້ ຕອນນີ້ນ້ຳແຫ້ງເບິດແລ້ວທຸກຄົນ ເຂົາເຈົ້າປ່ອຍນ້ຳໄປບໍ່ ຫຼືວ່າແນວໃດເນາະທຸກຄົນເນາະ. ເພາະວ່າຕອນລາເອັກໄປຊື້ຂອງເກົ່າກັບຫວຽດນາມນະ ນ້ຳອ່າງນີ້ນະເຕັມຄັກເລີຍທຸກຄົນເນາະ. ມາບັດນີ້ນ້ຳລົງເບິດແລ້ວເນາະ. ດຽວຖາມມັນກ່ອນ. ສະບາຍດີແມ່ ມາແຕ່ໃສ? ຫາໜໍ່ໄມ້. ໄດ້ບໍ່ໜໍ່ໄມ້ນະ? ດຽວໆ ຖາມທາງແດ່ ໄປຮອດອັນຖ້ຳກອງລໍອີກໄກບໍ່? ອີກໄກບໍ່ແມ່? ກໍບໍ່ຮູ້ບໍ່? ອໍ ດຽວໆ ກິນບໍ່ອັນນີ້ນະ? ຫອຍນະ ກິນບໍ່? ຫອຍຫຍັງ? ຂ້ອຍຊື້ມາຕາມທາງ ແຕ່ວ່າກໍເລີຍວ່າຈັກຊິໄປເຮັດກິນໃສນະ. ໂອ້ ໄດ້ຫຼາຍບໍ່ໜໍ່ໄມ້ນະ? ໄດ້ບໍ່ຫຼາຍ. ໂອ້ ເດ້ ເພິ່ນຫາແຕ່ເກັບໜໍ່ໄມ້. ອັນນີ້ມະເຂືອ ໃຫ້ແມ່ໄປເຮັດກິນຊະ. ຂອບໃຈ ຂອບໃຈ. ໂດຍ ໂດຍ ໂດຍ. ມາແຕ່ໄກບໍ່ໄປຫານີ້? ໄກບໍ່ເຈົ້າໄປຫານີ້? ໄກແລ້ວ ພຸ້ນແຫຼະ ໂມງພຸ້ນແຫຼະ. ປາໂຕ ໂອ້ ໂອເຄ ໂອເຄ ໄປກ່ອນເດີ. ໂດຍ ໂດຍ ໂດຍ. ໂອເຄທຸກຄົນເນາະ ຫອຍທີ່ລາເອັກໄດ້ຊື້ຕາມຕະຫຼາດນະ ກະບໍ່ຮູ້ວ່າຊິເຮັດກິນໃສ ກະເລີຍເອົາໃຫ້ອັນແມ່ເຖົ້າເພິ່ນເນາະ ເພິ່ນມາແຕ່ຫາໜໍ່ໄມ້ ກະເລີຍເອົາຫອຍໄປໃຫ້ເພິ່ນແກງໃສ່ໜໍ່ໄມ້ກັບບັກເຂືອເນາະທຸກຄົນເນາະ. ເບິ່ງເນາະ ໂອ້ ສະແດງວ່າເຂື່ອນນີ້ເຂົາເຈົ້າປ່ອຍນ້ຳລົງແລ້ວເດ້ທຸກຄົນເດ້ ເຫັນບໍ່? ນ້ຳແຫ້ງເບິດແລ້ວ. ເສັ້ນທາງໄປເມືອງນາກາຍໂຄດດີຄັກເລີຍເດ້ທຸກຄົນເນາະ ດີໆເລີຍເນາະ. ນີ້ ເສັ້ນທາງເສັ້ນນີ້ນະ ຂຶ້ນໄປຮອດຫຼັກ 20 ແລ້ວກະຂຶ້ນວຽງຈັນໄດ້ເລີຍເນາະທຸກຄົນ. ເບິ່ງເນາະ ມີລົດທ່ອງທ່ຽວແລ່ນເຂົ້າມາຕະຫຼອດເນາະ ລົດໂດຍສານ. ທຸກຄົນ ຕອນນີ້ກໍມາຮອດທີ່ໝ່ອງເກັບນ້ຳເນາະ ຫຼືວ່າເຂື່ອນໄຟຟ້ານ້ຳເທີນນັ້ນແຫຼະທຸກຄົນເນາະ. ນີ້ ປາດ ເບິ່ງວິວບັນຍາກາດທຸກຄົນເນາະ. ເຫັນບໍ່ພີ່ນ້ອງ? ນີ້ເນາະ ດຽວຈະພາພີ່ນ້ອງມາເບິ່ງໃກ້ໆເນາະ ຫຼືວ່າເປັນໝ່ອງພັກບໍ່ທຸກຄົນ ກະບໍ່ຮູ້ເນາະ ໝ່ອງນີ້ເນາະ. ໄປ ດຽວເຮົາພັກຊົມວິວຈັກຄາວໜຶ່ງກ່ອນ. ນີ້ ປາດ ທຸກຄົນ ຮອດແລ້ວເດີພີ່ນ້ອງເນາະ ເຂື່ອນໄຟຟ້ານ້ຳເທີນແຫ່ງທີ 2 ເນາະ ເພິ່ນຂຽນເນາະ ຜູ້ ນ້ຳເທີນ 2 ໜ້າຈະແມ່ນແຫ່ງທີ 2 ບໍ່ຈັກນີ້ທຸກຄົນ ນີ້ເນາະ. ເຫັນບໍ່ພີ່ນ້ອງ? ນີ້ ຜູ້ ເຂື່ອນໄຟຟ້າຢູ່ທາງພຸ້ນ ຜູ້ ພີ່ນ້ອງ ເດີ ນີ້ ເຫັນບໍ່? ໄປນີ້ກະໄປຮອດເມືອງນາກາຍເລີຍ. ສຸດຍອດເລີຍທຸກຄົນ ລາເອກເດີນທາງໂຄດໄກເລີຍມື້ນີ້ ລຸຍດຽວ ສຸດຍອດ ສຸດຍອດທຸກຄົນ. ນີ້ ໂຕ ເຫັນບໍ່ພີ່ນ້ອງ? ແຕ່ວ່ານ້ຳລົດລົງແລ້ວເດ້ ເຫັນບໍ່ພີ່ນ້ອງ? ອັນທີ່ເປັນສີເຫຼືອງໆນະ ຄືໄຂ່ນ້ຳເນາະ. ຕອນນີ້ເຂົາເຈົ້າໜ້າຈະປ່ອຍນ້ຳອອກໄປຫຼາຍແລ້ວລະເນາະ. ນີ້ ເຫັນບໍ່? ວິວບັນຍາກາດງາມແຮງ. ໂອ້ ໂຕ ໂອ້ ທຸກຄົນ ນີ້ເນາະ ຕອນນີ້ລາເອກກຳລັງຈະຂີ່ລົດໄປ ຂຶ້ນໄປເມືອງນາກາຍເນາະທຸກຄົນ ເພາະວ່າເຮົາຈະໄປຖ້ຳກອງຫຼໍ້ ໜ້າຈະຜ່ານເມືອງນາກາຍເນາະ ມັນຕ້ອງຜ່ານເມືອງນາກາຍຢູ່ແລ້ວເນາະ. ທຸກຄົນຮູ້ບໍ່ວ່າເມືອງນາກາຍນີ້ເນາະ ຄ້າຍກັນກັບເມືອງນອງເລີຍເດ້ທຸກຄົນ ເພາະວ່າເປັນເມືອງທີ່ຕັ້ງຢູ່ເທິງພູເນາະທຸກຄົນເນາະ. ນີ້ຄືເສັ້ນທາງໄປເມືອງນາກາຍ ກະຄືກັນກັບເສັ້ນທາງໄປເມືອງນອງເລີຍ ຈະຂຶ້ນພູສອງຊັ້ນ ສາມຊັ້ນຈັ່ງຊີ້ນະ ລ້ຽວໄປລ້ຽວມາຊີ້ນະ ແບບໂຄ້ງໄປໂຄ້ງມາຊີ້ນະ ຂຶ້ນພູທຸກຄົນເນາະ ຄືກັນເລີຍກັບເຮົາໄປເມືອງນອງນະເນາະ ເປັນເມືອງທີ່ຕັ້ງຢູ່ເທິງພູເນາະ ເມືອງນາກາຍ. ເປັນເມືອງທີ່ເຂົາເຈົ້າຕັ້ງໃໝ່ເນາະ ໄດ້ຍິນເຂົາເຈົ້າວ່ານະທຸກຄົນເນາະ ແຕ່ວ່າຕັ້ງມາຫຼາຍປີແລ້ວ. ເບິ່ງທາງໂຄ້ງຂະໜາດເລີຍທຸກຄົນ ປາດໂທ້ ນີ້ເຫັນບໍ່? ເປັນເມືອງທີ່ຕັ້ງຢູ່ເທິງພູເນາະ. ເສັ້ນທາງເສັ້ນນີ້ນະ ຕ້ອງລະມັດລະວັງເນາະ ແບບສະເພາະລົດໃຫຍ່ນະ ລົດຫົກລໍ້ ຫຼືວ່າ 12 ລໍ້ເນາະ ເພາະວ່າທາງມັນໂຄ້ງເນາະ ກໍຊິມີລົດທີ່ເກີດອຸບັດຕິເຫດຫຼາຍຢູ່ເດ້ ຕາມທີ່ເຫັນຖະໜົນຫົນທາງທີ່ແບບເສດລົດນະ ເສດພວກລົດໃຫຍ່ ພວກແວ່ນບໍ ຫຼືວ່າໂກກເສືອຊີ້ນະ. ນີ້ເຫັນບໍ່ທຸກຄົນ? ນີ້ ລາເອກຄິດວ່າໜ້າຈະແມ່ນເກີດອຸບັດຕິເຫດແລ້ວນີ້ ເຫັນບໍ່? ຜູ້ ທຸກຄົນ ໝົດເລີຍ. ໂອ້ ມັນໂຄ້ງຄັກອີ່ຫຼີ. ນີ້ ໂອ້ ເບິ່ງເສັ້ນທາງໂຄ້ງຂະໜາດ. ໂອເຄທຸກຄົນ ຕອນນີ້ລາເອັກກໍມາຮອດທີ່ເມືອງນາກາຍແລ້ວເດີທຸກຄົນເນາະ. ເມືອງນີ້ມີແຕ່ຜູ້ສາວງາມໆເນາະ. ລາເອັກຢາກເປັນເຂີຍບ້ານນີ້ໄດ້ບໍ່ນໍ? ເຮັດນາບໍ່ເປັນ ເຮັດຫຍັງບໍ່ເປັນຈັກຢ່າງ ເປັນແຕ່ຍົກຈອກເບຍເນາະ. ບໍ່ຮູ້ວ່າເຂົາຊິຮັບເປັນລູກເຂີຍໄດ້ບໍ່ທຸກຄົນ. ນີ້ເນາະ ມາຮອດແລ້ວ. ສະບາຍດີເນາະທຸກຄົນເນາະ. ໂອ້ ມາຮອດແລ້ວ ມາຮອດແລ້ວ. ຕອນນີ້ລາເອັກຈະມີຈຸດປະສົງຈະໄປຖ້ຳກອງລໍເນາະທຸກຄົນ. ຈະເປັນຈັ່ງໃດ ດຽວເຮົາໄປຕິດຕາມນຳກັນເລີຍ ແລະ ເຮົາກໍຕ້ອງໄດ້ຜ່ານເມືອງນາກາຍເນາະ ເປັນເມືອງທີ່ເຂົາເຈົ້າຕັ້ງໃໝ່. ແຕ່ວ່າເມືອງນີ້ກໍບໍ່ຕ່າງຈາກເມືອງນອງເລີຍເນາະ ເປັນເມືອງທີ່ຕັ້ງຢູ່ເທິງພູເຂົາເນາະ ມີທາງຂຶ້ນເມືອງກໍເປັນລິກໂຄ້ງໄປໂຄ້ງມາຈັ່ງຊີ້ນະທຸກຄົນ. ດຽວເຮົາໄປຕິດຕາມຮັບຊົມເບິ່ງທຳມະຊາດຂອງເມືອງນາກາຍນຳກັນທຸກຄົນ. ໂອເຄ ໄປກັນເລີຍ Let's go. ນີ້ ເມືອງນາກາຍເນາະທຸກຄົນ. ອັນນີ້ເຂົາເອີ້ນອີ່ຫຍັງກໍ ລືມຊື່ແລ້ວຫວາ. ຫໍຫຼັກຂອງເມືອງນາກາຍ. ແມ່ນແຫຼະ. ທີ່ທຸກຄົນ ລາເອັກກິນເຂົ້າຕອນນັ້ນກໍຢູ່ໝ່ອງນີ້ເນາະ ໄປກັບບ່າວຫວຽດຕອນນັ້ນນະ. ເອົາ ທຸກຄົນ ຕອນນີ້ລາເອັກກໍມາຮອດທີ່ທາງແວ່ເນາະ ຖ້ຳກອງລໍທຸກຄົນ. ແຕ່ລາເອັກເລີຍໄປໜ້ອຍໜຶ່ງເນາະ ດຽວຊິກັບໄປ. ນີ້ທຸກຄົນ ເຫັນບໍ່ ທາງດິນແດງ ນີ້ຄືທາງທີ່ເຮົາຈະແວ່ໄປຖ້ຳກອງລໍເນາະ. ແລະ ມື້ນີ້ລາເອັກຈະພາທຸກຄົນຂີ່ລົດຈັກ Honda Wave ລອດຖ້ຳກອງລໍເລີຍທຸກຄົນເນາະ. ຕາມທີ່ທຸກຄົນເຫັນໃນຄລິບນະ ກໍຊິມີລົດຈັກນັກທ່ອງທ່ຽວ ເຂົາລອດໄປຕາມຖ້ຳເລີຍ. ດຽວມື້ນີ້ເຮົາຊິຂີ່ລົດເລາະຖ້ຳນຳກັນເນາະທຸກຄົນ. ໄປ Let's go. ໂອ້ຍ ທຸກຄົນ ຫົນທາງນີ້ເຂົາເຈົ້າກຳລັງເຮັດໃໝ່ເນາະທຸກຄົນເນາະ ແຕ່ວ່າຍັງບໍ່ແລ້ວເທື່ອເນາະ. ຖ້າຫົນທາງມື້ໜ້ານະ ເຂົາເຈົ້າເຮັດແລ້ວເນາະ ຈະມີຄົນມາທ່ຽວຫຼາຍແຫຼະ ຄິດວ່າເນາະ. ໂອ້ ເປັນເສັ້ນທາງທີ່ກວ້າງຢູ່ໃດ໋. ເຂົາເຈົ້າໜ້າຈະເຮັດເປັນທາງລາດຢາງຫຼືບໍ່ຈັກເນາະນີ້ ເບິ່ງເນາະ. ເບິ່ງຫົນທາງທຸກຄົນເນາະ ຜູ້ ເຫັນບໍ່ ທາງໜ້າພຸ້ນນະ. ທຸກຄົນ ຈາກນີ້ນະ ໄປຮອດຖ້ຳກອງລໍປະມານ 50 ຫຼັກເດີທຸກຄົນເດີ. ກໍຖືວ່າໄກເດ້ພີ່ນ້ອງ ເຮົາເຂົ້າໄປໃນເນາະ ນີ້ເນາະ ນີ້ ປະມານ 50 ຫຼັກທຸກຄົນເອີຍ. ເອົາ ດຽວເຮົາກໍຊິໄປຕາມຈຸດປະສົງ ຕາມຈຸດໝາຍປາຍທາງຂອງເຮົາໃຫ້ໄດ້ເນາະມື້ນີ້. ເມື່ອກີ້ນີ້ລາເອັກກໍແວະເຕີມນ້ຳມັນເຕັມຖັງເລີຍເນາະ ເພື່ອເດີນທາງໄກນະ. ຫົນທາງເຂົາເຈົ້າເຮັດໃໝ່ເນາະນີ້ເນາະ. ເດີ ໂອ້ ຫົນທາງພີ່ນ້ອງເອີຍ ນີ້ ເດີ ຜູ້ ທາງມັນໂຄ້ງໄປຮອດພຸ້ນໄດ໋ນີ້ ແຕ່ວ່າເຮົານະໂຄ້ງມາທາງນີ້ ທາງມັນໂຄ້ງທຸກຄົນ. ຕອນນີ້ກະໃກ້ຊິຮອດໝູ່ບ້ານຂອງເພິ່ນແລ້ວເນາະ ເປັນໝູ່ບ້ານນາດ່ານໃຕ້ເນາະທຸກຄົນເນາະ. ລົງໄປນີ້ ດຽວລາເອັກຊິຫາຈອດ ແລ້ວກະພາທຸກຄົນຊົມວິວຈັກຄາວໜຶ່ງເນາະ ກ່ອນຊິເຮົາລົງໄປໝູ່ບ້ານເພິ່ນ. ຕອນນີ້ບ່າວລາເອັກນະ ພາທຸກຄົນຈອດແວະຊົມວິວເນາະ ຂ້າງທາງ ຫຼືວ່າຊົມວິວບັນຍາກາດໝູ່ບ້ານຂອງເພິ່ນເນາະ. ໝູ່ບ້ານເຂົາເຈົ້າຢູ່ທາງລຸ່ມພຸ້ນເດ້ພີ່ນ້ອງ ຢູ່ລຸ່ມພີ້ເນາະ ບໍ່ແມ່ນຢູ່ພີ້ເດ້. ໄປ ດຽວພາມາເບິ່ງ. ນີ້ທຸກຄົນ ເຫັນບໍ່? ປາດ ພີ່ນ້ອງເຫັນບໍ່? ຜູ້ ໝູ່ບ້ານເພິ່ນນະ ອູ້ ຄັກຂະໜາດເລີຍເດ້ ພີ່ນ້ອງເຫັນບໍ່? ຜູ້ ປາດໂທ້ ທຸກຄົນ ເຫັນບໍ່ນະ? ປາດໂທ້ ຜູ້ ອັນທາງຂ້າງນະ ທີ່ເປັນຄ້າຍໆໜອງສະນະ ຄືທົ່ງນາເຂົາເຈົ້າເດີ ເຂົາເຈົ້າດຳນາໝົດແລ້ວເນາະ ພຸ້ນ. ປາດໂທ້ ທຸກຄົນ ເຫັນບໍ່ນະ? ພຸ້ ພຸ້ ໝູ່ບ້ານເຂົາເຈົ້າຮອດພຸ້ນເນາະ ພຸ້ນ. ຄືແຄມບ້ານຂອງເຂົາເຈົ້ານະ ມີແຕ່ພູອ້ອມຮອບ ພູ ຜາຕັ້ງ ຫຼືວ່າຫີນໜາມສູງໆນະທຸກຄົນເນາະ ແລະ ໝູ່ບ້ານເຂົາເຈົ້າຢູ່ທາງກາງເນາະ ພຸ້ນ ຮອດພຸ້ນເລີຍ. ປາດໂທ້ ນີ້ ສຸດຍອດເລີຍ ໝູ່ບ້ານເຂົາເຈົ້າຢູ່ທາງພຸ້ນເດີ ພຸ້ນເນາະ ເຫັນບໍ່ພີ່ນ້ອງ? ອູ້ ລົງໄປນີ້ກໍປະມານ 3 ຫຼັກເນາະ ຫຼືວ່າ 4 ຫຼັກເນາະ ລົງໄປລຸ່ມຫາ ເຫັນບໍ່ພີ່ນ້ອງ? ໂອ້ ຄັກຫຼາຍ ພຸ້ນທຸກຄົນ ປາດ ເຫັນບໍ່ນະ? ດຽວຊິຊູມໃຫ້ເບິ່ງອີກເທື່ອໜຶ່ງເນາະ ນີ້ ອູ້ ງາມເລີຍ ປາດໂທ້ ນີ້ ສຸດຍອດເນາະ ຈຸດໝາຍປາຍທາງຂອງເຮົາມື້ນີ້ ໄປໃຫ້ສຸດເລີຍທຸກຄົນເນາະ ເບິ່ງເນາະ ໂອ້ຍ ທຸກຄົນ ປາດ ພຸ້ນ ໝູ່ບ້ານເຂົາເຈົ້າ ໂອ້ຍ ດຽວຊູມໃຫ້ເບິ່ງອີກເນາະ ນີ້ທຸກຄົນ ປາດ ງາມແຮງເນາະ ພຸ້ນ ໝູ່ບ້ານເຂົາເຈົ້ານະ ເບິ່ງຫົນທາງທີ່ເຮົາລົງໄປ ນີ້ ຢູ່ລຸ່ມນີ້ເນາະ ນີ້ ທຸກຄົນ ນີ້ຄືຈຸດຊົມວິວເນາະ ຂອງໝູ່ບ້ານນາດ່ານໃຕ້ທຸກຄົນເນາະ ທາງໄປກອງລໍ ອັນນີ້ຄືເສັ້ນທາງໄປກອງລໍເນາະ. ສຳລັບຜູ້ໃດທີ່ຢາກມາທ່ຽວເສັ້ນທາງໄປກອງລໍ ຕອນນີ້ກໍຄືສະດວກສະບາຍແລ້ວເດີ ເພາະວ່າເຂົາເຈົ້າເຮັດທາງໃໝ່ແລ້ວເນາະ ນີ້ເນາະ ເນາະ ນີ້ ໂອ້ ຄັກແລ້ວທຸກຄົນ ໂອ້ ສຸດຍອດ ທຸກຄົນ ບັນຍາກາດດີຄັກເນາະ ໂອ້ ສຸດຍອດເລີຍ ນີ້ ອາກາດໂຄດເຢັນເລີຍ ຢູ່ເທິງພູເນາະ ພູ ໝູ່ບ້ານຢູ່ທາງລຸ່ມ ປາດ ທຸກຄົນ ໂອ້ ສຸດຍອດ ພູ ບ້ານເຂົາເຈົ້ານະ ລອດຖ້ຳກອງລໍເນາະ ໄປພຸ້ນກະໄປຮອດແຂວງໄຊສົມບູນເລີຍເນາະ ໜ້າຈະປະມານນັ້ນແຫຼະທຸກຄົນ ນີ້ ນີ້ເນາະ ໂອ້ ອັນນີ້ຄືທາງລົງໄປໝູ່ບ້ານ ໂອ້ ທຸກຄົນ ຕອນນີ້ບ່າວລາເອັກກະໄດ້ພໍ້ນ້ຳໄຫຼເນາະ ຢູ່ຂ້າງທາງເລີຍ ເປັນນ້ຳຕົກເນາະ ດຽວພາພີ່ນ້ອງມາເບິ່ງຈັກຄາວໜຶ່ງກ່ອນທຸກຄົນ ໂອ້ ນີ້ພີ່ນ້ອງ ໂອ້ ງາມຄັກແທ້ ປາດໂທ້ ນີ້ພີ່ນ້ອງ ໂອ້ໂຫ ນີ້ເນາະ ອັນນີ້ເປັນນ້ຳໄຫຼເນາະ ຢູ່ຂ້າງທາງລົງໄປໝູ່ບ້ານນາດ່ານໃຕ້ທຸກຄົນ ປາດໂທ້ ທຸກຄົນ ນີ້ນະ ໂອ້ ງາມຄັກຂະໜາດເລີຍ. ນີ້ທຸກຄົນເນາະ ປາດໂທ້ ຄັກຫຼາຍທຸກຄົນ ດຽວຊິລົງໄປຈັກຄາວໜຶ່ງເນາະ ໄປຊົມບັນຍາກາດເນາະ. ມາທຸກຄົນ ດຽວລາເອັກຈະພາທຸກຄົນລົງມາລ້າງໜ້າຈັກຄາວໜຶ່ງເນາະ ນີ້ ໂອ້ຍ ອົດບໍ່ໄດ້ເນາະທຸກຄົນ ນີ້ຄືຄວາມສຸກເນາະ ຂອງຄົນເດີນທາງເນາະ ໄດ້ພໍ້ແບບນີ້ລະຫວ່າງທາງກໍມີຄວາມສຸກແລ້ວທຸກຄົນ ໂອ້ ຄັກເລີຍ ນ້ຳຕົກກາງທາງ ນ້ຳຕົກຂ້າງທາງທຸກຄົນ ນ້ຳເຢັນດີເນາະ ລ້າງໜ້າຈັກໜ່ອຍ ສຸດຍອດເລີຍທຸກຄົນ ພຸ້ນ ນ້ຳຕົກມາແຕ່ເທິງພຸ້ນເນາະ ພຸ້ນ ພຸ້ນ ພີ່ນ້ອງ ນີ້ເນາະ ແຕ່ລົງໄປທາງນີ້ກໍຈະເປັນໝູ່ບ້ານເຂົາເຈົ້າເລີຍ ປາດໂທ້ ໂອ້ໂຫ ໂອ້ ສຸດຍອດ ສຸດຍອດ ໂອ້ ເຢັນສົດຊື່ນແຮງທຸກຄົນ. ອໍ ມາເຮັດງານຢູ່ນີ້ ເຮັດດົນແລ້ວບໍ່ເຮັດງານ? ເປັນເດືອນແລ້ວບໍ່? ໂອ້ ນີ້ເນາະ ນີ້ຄືເດັກຂົວທາງເນາະ ເຂົາເຈົ້າເຮັດທາງໃໝ່ເນາະ. ສຳລັບຜູ້ໃດທີ່ຢາກມາທ່ຽວຖ້ຳກອງລໍກໍສະບາຍເລີຍແຫຼະ ເພາະວ່າອ້າຍນ້ອງເຮົາເຮັດງາມໆເລີຍທາງໃໝ່ເນາະຕອນນີ້. ທຸກຄົນ ໄປ ດຽວເຮົາເດີນທາງກັນຕໍ່ທຸກຄົນ. ໂອ້.